ສະບາຍດີນະ, ມື້ນີ້ຂ້າພະເຈົ້າຈະມາແນະນຳກ່ຽວກັບວິທີການຕິດຕັ້ງໂປຣແກຣມ Nitro PDF ເນາະ, ເຊິ່ງວ່າມື້ກ່ອນນີ້ລົງຄລິບແນະນຳການນຳໃຊ້ໄປ ກໍເຫັນວ່າຫຼາຍຄົນສົນໃຈເນາະ, ເລີຍຄິດວ່າຢາກມາແບ່ງປັນວິທີການຕິດຕັ້ງນະ ໂປຣແກຣມຕົວນີ້. ສຳລັບໂປຣແກຣມຕົວນີ້ນະ ຂ້າພະເຈົ້າມີຢູ່ນີ້ແມ່ນເວີຊັນ 9 ເນາະ, ເວີຊັນ 9.20 ກະຈະເປັນຜົນດີໜຶ່ງ, ເຮົາກໍຄິດວ່າມັນຕອບໂຈດເຮົາໄດ້ດີເນາະ ແລະ ອີກຢ່າງມັນກໍຈະມີຄີເປັນທີ່ຮຽບຮ້ອຍເນາະ, ຖືວ່າບັນດາທ່ານໃດກໍສາມາດສົນໃຈ ຖືວ່າສາມາດຄົ້ນຫາຈາກ Google ເນາະ ຫຼືວ່າຖ້າທ່ານໃດຄົ້ນຫາບໍ່ເຫັນ ກໍສາມາດອິນບັອກມາຫາເຮົາ ແລ້ວເຮົາຈະສົ່ງລິງໃຫ້ດາວໂຫຼດໄດ້ເນາະ. ເຮົາເລີ່ມຕິດຕັ້ງກັນເລີຍນະ. ທຳອິດເຮົາກໍຄລິກຂວາໃສ່ນີ້ນະ ເພື່ອແຕກໄຟລ໌ມັນກັນ ກັບມານີ້ນະ, ຕົວທີສອງນີ້ ແຕກໄຟລ໌ປຶບ ເອົາມານີ້ ກະຈະໄດ້ລໍຖ້າແປັບໜຶ່ງນະ. ຖືວ່າແຕກໄຟລ໌ສຳເລັດນີ້ ໄຟລ໌ເຮົາຈະມາຢູ່ນີ້ ແລະ ຢູ່ໃນນີ້ເຮົາກະດັບເບິນຄລິກເຂົ້າມາເນາະ. ມາຈະສັງເກດເຫັນໄຟລ໌ທີ່ຈະມີສອງໄຟລ໌ເນາະ, ອັນທີໜຶ່ງແມ່ນ Nitro Pro 9 ຊື່ໆເນາະ, ອັນທີສອງນີ້ແມ່ນ Nitro Pro 9 ຄູນ 64. ໂຕນີ້ແມ່ນປັດຈຸບັນຄອມພິວເຕີຂ້າພະເຈົ້າແມ່ນລະບົບ 64 ບິດເນາະ, ເພາະສະນັ້ນຕ້ອງໄດ້ລົງໂຕນີ້ນະ ໄຟລ໌ໂຕນີ້. ແຕ່ວ່າກ່ອນຈະລົງໄຟລ໌ໂຕນີ້ເນາະ ຂ້າພະເຈົ້າຈະພາມາເບິ່ງ ໂຕນີ້ແມ່ນຄີນະ ຄີຂອງໂປຣແກຣມນີ້. ເຮົາດັບເບິນຄລິກເຂົ້າມາ ນີ້ມັນຈະເຫັນຄີມັນຢູ່ນີ້ນະ. ບັນດາທ່ານກັອບປີ້ເອົານະ ກັອບປີ້ປຶບ ປະໄວ້ ຫຼືວ່າຈະຄັດໄປກໍໄດ້ ບໍ່ເປັນຫຍັງເນາະ. ແລ້ວກໍດຳເນີນຕິດຕັ້ງເນາະ, ດັບເບິນຄລິກໃສ່ນີ້ ໄຟລ໌ໂຕນີ້ ດັບເບິນຄລິກໃສ່ ເຮົາກໍອາດຈະໄດ້ລໍຖ້າແດ່ໜ້ອຍໜຶ່ງເນາະ, ແຕ່ກະບໍ່ດົນຫຼາຍເນາະ ເພາະວ່າໄຟລ໌ໂຕນີ້ມັນກະ ໂປຣແກຣມໂຕນີ້ມັນຖືວ່າເປັນໂປຣແກຣມບໍ່ໜັກຫຼາຍເນາະ. ປາກົດໂຕນີ້ອອກມາເນາະ, ເຮົາກະມາເບິ່ງຢູ່ນີ້ເນາະ, ເຮົາຈະເຫັນນີ້ ສີແຈໂຕນີ້ນະ, ເຮົາຈະຕິກໃສ່ນີ້ ເອົາເມົາສ໌ຕິກໃສ່ນີ້ ມັນກໍຈະມີປຸ່ມໜຶ່ງໂຊອອກມາວ່າ install ເນາະ install ແລ້ວເຮົາກໍຈະກົດ install ເລີຍນະ install. ຂັ້ນຕອນໂຕນີ້ກໍຕ້ອງໄດ້ລໍຖ້າແປັບໜຶ່ງເນາະ, ລໍຖ້າແປັບໜຶ່ງເພື່ອໂປຣແກຣມນີ້ຣັນນະ, ເພື່ອໂປຣແກຣມນີ້ຣັນ. ຄິດວ່າບໍ່ໃຊ້ເວລາດົນເນາະ ເພາະວ່າມັນໂປຣແກຣມບໍ່ໜັກພໍປານໃດ. ແລະ ສຳລັບໂປຣແກຣມ Nitro Pro ນີ້ນະ ກໍຖືວ່າສາມາດນຳໃຊ້ໄດ້ຫຼາຍຢ່າງເນາະ, ຖືວ່າສ້າງຄວາມສະດວກສະບາຍໃຫ້ພວກເຮົາ, ເຊິ່ງພວກເຮົາສາມາດນຳໃຊ້ໄປແຕກໄຟລ໌ນະ, ອາດຈະໄປ ມັນຈະເປັນເຄື່ອງຊ່ວຍອັນໜຶ່ງທີ່ດີວ່າຊັ້ນຊະເນາະ. ນະ ຖືວ່າຕິດຕັ້ງສຳເລັດເນາະ, ໃນນີ້ finish ນະ, ຊັ້ນເຮົາກໍຕິດຕັ້ງກົດສຳເລັດ. ແຕ່ວ່າບັດທີ່ເປີດຂຶ້ນມານະ ມື້ນີ້ເຮົາຈະມີໂຕທີ່ໃຫ້ເຮົາລົງທະບຽນນະ, ດຽວລໍຖ້າແປັບໜຶ່ງ, ແຕ່ວ່າບັນດາທ່ານຕ້ອງໄດ້ນະ ມັນຈະຂຶ້ນມາໂຕນີ້ ລະໂຕນີ້ມັນຈະມີ ເບິ່ງດີໆເນາະ, ບັນດາທ່ານຈະເຫັນສອງອັນນີ້ ເຂົາເຈົ້າວ່າ already purchase ນະ ຫຼືໂຕນີ້ start free trial ນະ free trial ໂຕນີ້ ໂຕນີ້ມັນຈະແມ່ນໂຕທີ່ເຮົາຈະ ເຂົາເອີ້ນວ່າທົດລອງໃຊ້ຟຣີນະ. ອັນນີ້ມັນຈະຟ້ອງມາໃຫ້ເຮົາຕະຫຼອດໃນໄລຍະໃດໜຶ່ງເນາະ, ເຕືອນພວກເຮົາເນາະ. ແຕ່ເຮົາມີຄີຮຽບຮ້ອຍແລ້ວ, ໃຫ້ເຮົາມາຄລິກໃສ່ນີ້ນະ, ຄລິກໃສ່ນີ້ ຄລິກໃສ່ນີ້ເຂົ້າໄປ, ເຮົາກໍຈະໄດ້ຄລິກປຶບ ມັນຈະໂຊອອກມາວ່າ first name last name. ອັນນີ້ບໍ່ຈຳເປັນຕ້ອງເອົາຊື່ໃຫ້ມັນຖືກກັບເຮົາດອກເນາະ. ຂ້ອຍຍົກຕົວຢ່າງວ່າຂ້ອຍເອົາສະກູນະ, ຕົວ last name ກໍຄືກັນກໍໄດ້ນະ ຫຼືຈະໃສ່ຫຍັງກໍໄດ້ນະ. Company ເດ້ ເຂົ້າ education ກໍໄດ້ນະ education ນະ ແລະ serial number ນີ້ນະ ໂຕນີ້ຈະເປັນໂຕທີ່ຂ້າພະເຈົ້າແນະນຳໃຫ້ copy ມື້ກີ້ເນາະ ຈາກ serial ຫັ້ນ ເຮົາກໍມາວາງໃສ່ນີ້ນະ ໂຕນີ້ຈະວາງໃສ່ນີ້ເປັນທີ່ຮຽບຮ້ອຍ ເຮົາກໍກົດໂອເຄນະ. ໂອເຄປຶບ ເຮົາກໍເລືອກ yes ນະ. ແນ່ serial number accept ໝາຍຄວາມວ່າຄີຂອງເຮົາໄດ້ຖືກຍອມຮັບເປັນທີ່ຮຽບຮ້ອຍນະ. ເຮົາກໍກົດໂອເຄປັບ ເຮົາກໍປິດໄປບາດໜຶ່ງ ກົດ close ໂຕນີ້ ກົດອອກມາ ໝາຍຄວາມວ່າປັດຈຸບັນໂປຣແກຣມເຮົາຈະໄດ້ຕິດຕັ້ງສຳເລັດນະ. ໜ້າຕ່າງມັນກໍຈະເປັນແບບນີ້ນະ. ສຳລັບທ່ານໃດທີ່ຍັງບໍ່ທັນເຂົ້າໃຈວິທີການນຳໃຊ້ນະ ວິທີການປ່ຽນໄຟລ໌ ກະສາມາດຍ້ອນຫຼັງໄປເບິ່ງຄລິບກ່ອນໜ້ານີ້ໄດ້ເນາະ. ເຈົ້າ ຂໍຂອບໃຈ.